ປະກອນເພິ່ນເດ້ເນາະ. ເຂົາເຈົ້າເອີ້ນຫຍັງນີ້? ກຸບບໍ່ນີ້? ກຸບບໍ່ນີ້? ກຸບໃສ່ຫົວບໍ່? ໃສ່ເບິ່ງກ່ອນ. ໂອ້ຍ ບໍ່ແມ່ນ ບ້າງ ບ້າງຄຳ ເຂົາເຈົ້າທຳຈາກອາລູມິນຽມ. ແຕ່ມີແຕ່ຜູ້ບ່າວຜູ້ສາວໄດ້ມາເຮັດນີ້ເນາະ. ເຮັດຈັ່ງໃດຈະໄປຮອດ? ມັນແມ່ນ້ຳເລິກເຕີບບໍ່ນີ້? ຍ່າງໄປບໍ່ນີ້? ເປັນຫ້າງຄືອັນ ຄືຫຼີ່ນີ້. ບັນຍາກາດເຂົາເຈົ້າມາລ່ອນຄຳ ຫຼືວ່າມາລ່ອນຫຍັງກໍ ມາຮ່ອນຄຳພາສາບ້ານເຮົາ. ໂອ້ ອຸດົມສົມບູນອີ່ຫຼີເລີຍ. ຢາກລົງໄປໄກໆເດ້ ແຕ່ວ່າບໍ່ມີເວລາ. ຫໍ່ເຂົ້າຫໍ່ປາມາກິນຂ້າງແນ່ເດ້ເນາະ ຕຽມມາຂ້າງແນ່ເນາະ ສຳພາລະເນາະ. ອຸປະກອນເພິ່ນກໍຊິມີຫຍັງວະ? ມີສຽມຫຼວ ຫຼືວ່າພົ້ວ ອຸປະກອນເຂົາເຈົ້າຈະຂຸດ. ໂອ້ ມີເວລາເດ້ ຊິມາຂຸດນຳ ຊິມາລ່ອນນຳ. ດຽວມື້ໃດຂ້ອຍໄປວຽກຊ່ວງເຊົ້າໆ ຂ້ອຍຊິມາແວະເບິ່ງ. ໃສຜູ້ໃດກ່ອນໝານນະ? ຜູ້ເສື້ອດຳນີ້ບໍ່? ເອົາແລ້ວ ກໍເລີຍວ່າຜູ້ນີ້. ໂອ້ ມື້ໝານແທ້ໆ ໄດ້ເທົ່າໃດຫື? ສອງສາມຫູນ. ປາໂທ້ ໄດ້ເງິນຫຼາຍລ້ານເຕີບ. ເປັນຕາສະອອນເນາະ. ຜູ້ທາງພຸ້ນບໍ່ໄດ້ ທາງແມ່ໃຫຍ່ທາງພຸ້ນບໍ່? ຄູ່ໃຜ ຜູ້ບ່າວຜູ້ສາວໃຜມັນບໍ່ມານີ້? ຮະ ຜົວເມຍ. ເອີ ເມຍເຈົ້າບໍ່ ຜູ້ເສື້ອດຳນະ? ບໍ່ແມ່ນບໍ່ ຫຼືວ່າຜູ້ສາວ? ເອີ ໂທ້ ຢູ່ບ້ານໃດ? ບ້ານນີ້ບໍ່? ບ້ານໃກ້ໆນີ້ບໍ່? ບ້ານຫຍັງເນາະໂຕນີ້ ລືມແລ້ວ. ບ້ານໂພນໄຮບໍ່? ເຈົ້າກໍເວົ້າພາສາຊົນເຜົ່າເນາະ ຄືວ່າເວົ້າພາສາຜູ້ໄທ. ພາສາຜູ້ລາວນີ້. ດຽວຂ້ອຍຊິຊູມມາເບິ່ງກ່ອນເດີ. ບັນຍາກາດເຂົາເຈົ້າມາຮ່ອນຄຳເດີທຸກຄົນເດີ. ເສຍແຕ່ກ້ອງຂ້ອຍຊູມມາບໍ່ໄດ້ປານໃດ. ເອົາ ຕ້ອງຍ່າງໄປພຸ້ນແຫຼະເນາະ ອ້ອມໄປພຸ້ນເປັນນຳ ແຕ່ວ່າເລິກ ແຕ່ບໍ່ມີເຮືອເນາະ ຕ້ອງມີເຮືອໄປ. ອັນນັ້ນຈະເປັນຊຸ້ມ ຫຼືວ່າເປັນຫ້າງ ຫ້າງທີ່ວ່າເພິ່ນຂຸດເອົາດິນໃຕ້ນ້ຳ ແລ້ວກໍມາລ່ອນ. ຄັກອີ່ຫຼີທຸກຄົນ ບັນຍາກາດພີ່ນ້ອງຮ່ອນຄຳເດີ. ການຫາແບບທຳມະຊາດເນາະ ໄປຜູ້ມັນບ່າວສາວ ຈະມາຮ່ອນຄຳເດີທຸກຄົນເດີ. ຄັກອີ່ຫຼີ ແຕ່ຈະມີໂອກາດໜ້າຊິລົງໄປລຸຍນ້ຳໄປເບິ່ງນຳເຂົາເຈົ້າໃກ້ໆເນາະ. ແຕ່ວ່າມື້ນີ້ເຮົາມາແບບພ້າວໆແດ່ກໍປານນັ້ນທຸກຄົນເດີ. ຊິໄປວຽກ ຊິໄປຊາຍແດນ. ໂອເຄ ຂອບໃຈເດີ ພາໄປວຽກ ໄປຊາຍແດນລາວບ່າວ. ໂອ້ ເອົາເລີຍໆ ໂອ້ຍ ພາດເລີຍ. ໄປຊູມເບິ່ງເຂົາເຈົ້າກ່ອນ. ນ້ຳມັນກໍບໍ່ໄດ້ເລິກຕົວະນີ້ ຍ່າງໄປກໍໄດ້ແລ້ວບັດນີ້. ເປັນ ຢ່າເຫັນຮອດໝາກຫີນນະ ຍ່າງໄປໄດ້ເດ້ ກ່ຽວໄປພຸ້ນ ຂ້າມຝັ່ງໄປພຸ້ນອາດຊິໄດ້. ເຂົາເຈົ້າຂຸດເອົາ ເພື່ອຊິຕຽມສະຕາດງານເນາະ ຕ້ອງກິນເຂົ້າກິນນ້ຳປັ້ນເຊົ້າຊະກ່ອນ. ວິຖີຊີວິດການລ່ອນຄຳ ຫຼືວ່າຮ່ອນຄຳແບບວິຖີຊາວບ້ານເດີທຸກຄົນເດີ. ຜົວໃຜເມຍມັນ ຄູ່ໃຜຄູ່ລາວ. ການທຳມາຫາກິນ ການຊອກຢູ່ ດີກວ່າຢູ່ປ່ອຍເວລາວ່າງໆເນາະ. ເພາະວ່າຕາມລຳແມ່ນ້ຳຈະມີແຮ່ທີ່ວ່າໄຫຼມາຕາມຕະກອນ ຕົກຕະກອນ ເຂົາເຈົ້າກໍຈະຂຸດເອົາອັນຝຸ່ນ ຫຼືວ່າແຮ່ທີ່ວ່າມັນໄຫຼມາຕາມນ້ຳຫັ້ນເນາະ ເອົາພົ້ວຂຸດ ແລ້ວກໍຜ່ານເຄິງຜ່ານຫຍັງ ເຮັດແບບວິຖີຊາວບ້ານນະ ເຂົາເຈົ້າຈະເຮັດແບບນັ້ນ ເຫັນບໍ່? ຖ້າເຮົາມີອັນ ເວລາເຮົາຊິເດີນຢ່າງນ້ຳໄປຖ່າຍທຳໃກ້ໆພຸ້ນ ວິທີການຂອງເຂົາເຈົ້າຫັ້ນນະ ຈະມີຫ້າງມີຫຍັງຄັກແນ່ ປະມານນີ້ເດີທຸກຄົນເດີ. ດຽວມາເຮົານີ້ ເຮົາຂໍຈົບຄລິບພຽງເທົ່ານີ້ກ່ອນນະ. ຄູ່ໃຜຄູ່ມັນ ບ່າວສາວເຂົາເຈົ້າມາຕຽມຈະລົງລ່ອນທອງເນາະ. ບັນຍາກາດຢູ່ເຊກອກເດີ ສາຍນ້ຳເຊກອກ ເຊິ່ງເປັນສາຍນ້ຳຫຼໍ່ລ້ຽງຊີວິດພີ່ນ້ອງຊາວເມືອງວິລະບູລີ ແລ້ວກໍຊາວເມືອງເຊໂປນເນາະ ປະມານນີ້. ໂອເຄ ທຸກຄົນ ເຮົາກໍຊິເດີນທາງໄປວຽກຕໍ່ວ່າຊັ້ນຊະ. ໂອ້ຍ ໃກ້ໆກັບຖະໜົນເນາະ ຖະໜົນທີ່ເຮົາໄປວຽກແຕ່ລະມື້ ເຮົາກໍຊິຜ່ານເນາະ ແຕ່ວ່າມັນມາແບບເວລາຈໍ້ໆ ທຸກຄົນເດີ. ພ້າວໄປວຽກແດ່ ມື້ນີ້ກໍມາສາຍແຫຼະ. ອີກຊົ່ວໂມງໜຶ່ງຕ້ອງໃຫ້ຮອດຊາຍແດນ ສະນັ້ນເຮົາກໍຕ້ອງທຳເວລາໃຫ້ໄດ້ມື້ນີ້. ວ້າຍ ນີ້ຮອບໜຶ່ງເດ້ຂຶ້ນມານີ້. ໂອ້ຍ ໂອ້ຍ ຈຸດທີ່ເຮົາຂຶ້ນມາ ໄດ້ເມື່ອຍໜຶ່ງແລ້ວທຸກຄົນເດີ. ຮົ່ມລື່ນໄປດ້ວຍຕົ້ນເດື່ອ. ໂອເຄທຸກຄົນ ເຂົາເຈົ້າກໍຈະຂີ່ລົດອີແຕັກມາເນາະ ເປັນກຸ່ມເປັນກ້ອນ ຄູ່ໃຜ ຜົວໃຜເມຍລາວ. ໂອເຄທຸກຄົນ ມື້ນີ້ກໍຂໍເດີນທາງຕໍ່ກໍແລ້ວກັນເນາະ.